ອ່ອນອີ່ຫຼີຕິ. ສູດເພິ່ນພີ່ນ້ອງເອີຍ. ເອົານົມນີ້ເອົາ. ເອົາ ຂອບໃຈເດີ. ເອົາ ໄປ ມີແຕ່ວ່າທາງລາວບ່າວໄປວຽກໄປງານຕໍ່ກ່ອນ ເກັບເອົາເດີຖົງໃສ່. ໂອ້ ບໍ່ເປັນຫຍັງ. ເອົາໃສ່ນົມໄວ້ນີ້ເອົາ ມັນປິວ. ສາວກະໂປງຮຽນ. ຢ້ານເຮົາມາ. ເອີ ຢ້ານເຈົ້າບໍ່? ອໍ ຢ້ານທັງພໍ່ທັງແມ່. ກີດຽວວ່າເພິ່ນຊິມາຊື້ງົວ. ເອີ ຢ້ານວ່າເພິ່ນມາຊື້ງົວຢູ່ດອກ ເຫັນຍ່າງເບິ່ງວົນວຽນຢູ່ຄອກງົວເນາະ. ຊິຂາຍງົວບໍ່? ບໍ່. ເອົາ ເບິ່ງງົວຊື່. ໂດຍ ເບິ່ງງົວຊື່. ເອົາ ທັກທາຍກະສະບາຍດີເດີເນາະ ພີ່ນ້ອງ ໂດຍ FC ເບິດຈຸຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າ ພີ່ນ້ອງເອີຍ. ຮະ? ລາວບ່າວຂຶ້ນກ່ອນ. ເຈົ້າຂຶ້ນກ່ອນໂລດເຈົ້າ. ບໍ່ເປັນຫຍັງ. ຮະ? ຂຶ້ນກ່ອນ. ລາວບ່າວຍັງບໍ່ທັນຂຶ້ນ ເຈົ້າຂຶ້ນກ່ອນໂລດ. ດຽວລາວບ່າວຊິຕາມຂຶ້ນໄປ. ໄດ້ບໍ່ໜູຫັ້ນນະ? ໂອ້ ເອີ ສະບາຍດີເດີ. ໄດ້ຫຍັງກິນ? ກິນປາ ປາຈັນຄື ກິນປາອັນບໍ່? ປີ້ງບໍ່? ເອົາກິນ ເອົາກິນ ກິນ ກິນມາແລ້ວຫັ້ນນະ ກິນຢູ່ຮ້ານເອື້ອຍລາວມາແລ້ວ. ບໍ່ໄດ້ໄປວຽກບໍ່ມື້ນີ້? ບໍ່ ມັນລາວພັກລະ. ພັກບໍ່? ເມື່ອຍ. ເອີ ເງິນເດືອນຈັກລ້ານໄປເຮັດຢູ່? ເງິນເດືອນຈັກລ້ານ? 4 ລ້ານ. 4 ລ້ານ. ເອີ ເຮັດກ່ຽວກັບຫຍັງ? ເຮັດກໍ່ສ້າງອີ່ຫຍັງນີ້ບໍ່? ແບກອັນນັ້ນທົ່ວໄປ ເຮັດວຽກທົ່ວໄປ ເອົາເຫຼັກເອົາຫຍັງ ເອົາຊິແບກເຮັດ ຕີແບບນັ້ນ. ໂອ້ ຕີແບບເທພື້ນເທຫຍັງບໍ່? ເອີ ແທ້ລາວບໍ່ຮູ້ດອກແທ້. ມື້ນີ້ຢຸດເນາະ ມື້ນີ້ເນາະ ເມື່ອຍ. ຄັນເຮົາຢຸດເພິ່ນກໍໄລ່ເງິນໃຫ້ຄືເກົ່າບໍ່? ບໍ່ ສະແດງວ່າເຮົາເຮັດເປັນລາຍວັນເນາະ ເພິ່ນໃຫ້ວັນເທົ່າໃດ? ປະມານວັນລະ 150,000 ຮອດບໍ່? ຮອດແບບວ່າແສນປາຍ ປະມານແສນປາຍເນາະ ເພາະວ່າເດືອນ 4 ລ້ານບໍ່? ເດືອນ ເຕັມເດືອນກໍ 4 ລ້ານ ບໍ່ເຕັມກໍບໍ່ໄດ້ 4 ລ້ານ. ແມ່ກໍໄດ້ ມີແຕ່ບໍ່ຮອດເດືອນນຳ ມີແຕ່ສ່ຳ 20 ປາຍມື້. ໂອ້ ພັກແດ່. ຄັນເຮັດປະມານ 20 ປາຍມື້ນີ້ ໄດ້ປະມານເທົ່າໃດ? ໄດ້ 3 ລ້ານ. ໄດ້ 3 ລ້ານ. 20 ມື້ ລະ ເອົາ ລາວບໍ່ຮູ້. ບໍ່ ຄັນສົມມຸດວ່າເຮົາເຮັດເຕັມເດືອນເລີຍນີ້ ຮອດ 4 ລ້ານ 4 ລ້ານເນາະ ຄັນເຕັມເດືອນເນາະ. ແລ້ວຍັງກໍບໍ່ເຕັມເດືອນ. ຢ້ານວ່າຄັນສົມມຸດວ່າເຕັມເດືອນນີ້ໄດ້ຮອດ 5-6 ລ້ານແຫຼະ ຖືກວັນລະ 200,000 ເນາະ. ເອົາ ໃຄກວ່າບໍ່ມີວຽກເຮັດງານທຳເນາະ. ໂດຍ. ໂອ້ ຄາງເຈົ້າເປັນຫຍັງນະ? ບໍ່ ຄາງເຈົ້ານີ້ ຄາງເຈົ້ານີ້ ນີ້ ແຕ່ເກົ່າກໍເປັນຄັນ. ມັນເປັນຜີຄືນ້ອງລັງບໍ່ຈັກ ບວມຂຶ້ນເລີຍນີ້. ໂອ້ ເນາະ ນີ້ ຄັນນີ້ຮະ ຄາງບວມຂຶ້ນເລີຍພີ່ນ້ອງເອີຍ. ຄັນໜ້ອຍໜຶ່ງ ເຈັບໜ້ອຍໜຶ່ງ. ຄັນໜ້ອຍໜຶ່ງ ເຈັບໜ້ອຍໜຶ່ງ. ໂດຍ. ມັນເປັນຜີເດ້ຫາ ເຫັນບໍ່ ມັນບວມຂຶ້ນແລ້ວ ຄາງບ້ຽວແລ້ວ. ໜັກໄອ້ ມາ ເອົາຫຍັງຕູ້? ສະບາຍດີເດີ. ມາເອົາຜັກຄະ. ໂດຍ. ມາຢ້ຽມພີ່ນ້ອງ ນ້ອງ. ອໍ ລາວມາຢ້ຽມເຈົ້າບໍ່? ໂດຍ. ເຈົ້າມາແຕ່ບ້ານໃດເຈົ້ານະ? ບ້ານບາງແຍງ ບາງແຍງນ້ອຍ. ບາງແຍງ ບາງແຍງໃຫຍ່. ໄປທາງໃດບ້ານບາງແຍງ? ອ້າວ ກໍໄປທາງຕາດກ້ວຍເດ້ ຕາດກ້ວຍເດ້. ວ່າອັນ ລຸງເຮີມ ລຸງເຮີມ. ອັນນີ້ນີ້ເປັນເອື້ອຍ ເປັນເອື້ອຍ ພໍ່ເປັນນ້ອງ. ໂອ້ ໜ້າຕາຄືກັນຢູ່ເນາະ. ໂອ້ ໂດຍ ໂດຍ. ໂອ້ ເດັກນ້ອຍ ສີເຮືອນນ້ອງປູນາ ປູນາເລີຍພີ່ນ້ອງເອີຍ ສີນີ້ງາມພີ່ນ້ອງເນາະ. ໝັ້ນໃຈ ໝັ້ນໃຈແຫຼະ. ໝັ້ນໃຈ. ຮະ ດຽວຂຶ້ນເບິ່ງເທິງກ່ອນພີ່ນ້ອງເອີຍ. ລາວເລືອກສີນີ້ບໍ່ໄດ້ເພື່ອລາວເອງນະ ລາວວ່າ ເລືອກເພື່ອຄວາມຝັນຂອງເອື້ອຍ ລາວວ່າ. ເອົ້າ ຄືວ່າເລືອກເພື່ອຄວາມຝັນຂອງເອື້ອຍ? ເອື້ອຍແລ້ວເນາະ ເອື້ອຍເຮືອນບໍ່ໄດ້ເດ້. ອຶບ ເຮືອນບໍ່ໄດ້ ເລືອກເພື່ອເອື້ອຍ. ອຶບ ອ່ະ ເບິ່ງນີ້ກ່ອນພີ່ນ້ອງເອີຍ. ປູແປ້ນເນາະມື້ນີ້ເນາະ. ມື້ວານນີ້ເຮັດຢູ່ເຮືອນແມ່ນ້ອງເອີງບໍ່? ບໍ່ໄດ້ເຮັດ ບໍ່ໄດ້ເຮັດເລີຍ. ບໍ່ມີໄຟບ້ານ. ໂອ້ ໄຟບໍ່ມີບໍ່? ແມ່ນ. ມື້ນີ້ມີແລ້ວບໍ່ໄຟ? ມື້ນີ້ມີແລ້ວ. ເພິ່ນຕໍ່ນຳໃຜ? ໂອ້ ໜາແທ້ແປ້ນໂຕນີ້ເນາະ. ໜາອີ່ຫຼີ. ໂອ້ ເພິ່ນເຮັດຜິດເດ້ນີ້ ເພິ່ນຜ່າຜິດເດ້ນີ້ ໜາໂພດ. ພໍດີຊ່ຳໄມ້ສີ່ແປດ. ມາສອງຄົນມື້ນີ້ເນາະ. ປູແລ້ວຈັ່ງກົບນຳຫຼັງບໍ່ນີ້? ແມ່ນ. ໂອ້ ສູດເກົ່າຫັ້ນແຫຼ້ວ. ໂອ້ ສູດເກົ່າເລີຍເນາະ. ທຸກຫຼັງນະ ລາວເຮັດແບບນີ້ເລີຍ. ງາມ. ໂອ້ ແປ້ນນີ້ກໍລາວສະຫຼັບທັງນັ້ນທັງນີ້ເນາະ. ແມ່ນ ງາມ. ອໍ ໂອເຄ ພີ່ນ້ອງເອີຍ. ເຮົາບໍ່ໄດ້ຕໍ່ຝັ່ງດຽວເດ້. ແມ່ນ. ຕໍ່ຝັ່ງດຽວມັນຂີ້ຮ້າຍ. ຊ່າງບາງຄົນມັນຕໍ່ຝັ່ງດຽວເລີຍ ຂີ້ຮ້າຍ ພີ່ນ້ອງ. ແມ່ນ ຕໍ່ຝັ່ງດຽວມັນລຽງເປັນອັນນັ້ນເລີຍເດ້. ຕໍ່ສະຫຼັບຄືລາວນີ້ງາມຢູ່ພີ່ນ້ອງ. ອັນນີ້ເລືອກສີເຮືອນສີຊານນີ້ແມ່ນເອື້ອຍເນາະ ເອື້ອຍນີ້ເລືອກສີ ຢ້ານເອື້ອຍມາແລ້ວເອື້ອຍຂຶ້ນບໍ່ໄດ້. ອ້າວ ເອື້ອຍຂຶ້ນບໍ່ໄດ້ກໍນັ່ງແນມເບິ່ງຊື່ຕິ ເຮືອນຫຼັງໃໝ່ກໍຂຶ້ນບໍ່ໄດ້ຄືເກົ່າບໍ? ເອົາ ເຮົາກໍກິນໝູກິນໄກ່ມື້ຂຶ້ນຫັ້ນເດ້ ຈ້ຳມື້ຂຶ້ນຫັ້ນເດ້ ບໍ່ໄດ້ບໍ? ຮະ? ເອົາ ຈ້ຳແບບວ່າມື້ຂຶ້ນເຮືອນຂຶ້ນຊານນີ້ແຫຼະ. ບໍ່ໄດ້ ມັນເປັນ ເພິ່ນວ່າຜົວເພິ່ນຍັງບໍ່ໄດ້ແຕ່ງບໍ? ອໍ ຄັນສົມມຸດວ່າແຕ່ງນີ້ຂຶ້ນໄດ້ບໍ? ອໍ ຮູ້ສຶກວ່າເມື່ອຍໆແລ້ວ ຫາບ່ອນນັ່ງກ່ອນ. ເດ້ ນີ້ໆ ໃຈບໍ່ເຕັມທ້ອງ ນີ້ໆ ນີ້ ນີ້ ນັ່ງນີ້ ນັ່ງນີ້. ໂອ້ ມາ ນັ່ງລົງ ນັ່ງລົງ. ມືດບໍ່? ມືດບໍ່? ອໍ ເດັກນ້ອຍເພິ່ນ ໂອ້ ເພິ່ນມາຊື້ກ້ວຍບໍ່ ລົດຄັນນີ້? ໂອ້ ເພິ່ນຊື້ກ້ວຍໃຫ້ເຈົ້າຂອງທີ່. ເຈົ້າຂອງທີ່ບໍ່? ເອີ ເຈົ້າຂອງດິນແຖວນີ້ ບໍລິເວນນີ້ເນາະ. ແມ່ນບໍ່? ແມ່ນບໍ່ນ້ອງຫຼ້າ? ເຈົ້າຂອງດິນບໍ່ນີ້? ອັນລົດຄັນນີ້ ເຈົ້າຂອງເນາະ. ເອີ ກະດຽວ ໂອ້ ອ້າຍສົ່ງແດງໄວ້. ໂອ້ ວູ້ວູ້ ໄປແລ້ວ ໄປເດ້ ໂອ້ ໄມ້ ສົງໄສໄມ້ນີ້ ເອົາຄຳດີບໍ່? ແມ່ນ. ໂອ້ ລາວໃສ່ສົ່ງແรงລາວມາມື້ນີ້. ໂອ້ ໃສ່ສົ່ງແรงແຮງນະ. ໂອ້ ເອີ ເນາະ ເອົາ ລາວຂົນກ້ວຍໄປຂາຍບໍ່ຊັ້ນ? ລາວຂົນກ້ວຍໄປຂາຍ. ເອົາຕັດໃຫ້ວາງຂາຍຫັ້ນເນາະ. ເອີ ປະຕູນີ້ຢູ່ແດ່ຈັກ ຕົວນີ້ໃຫຍ່ນີ້ບໍ່? ໃກ້ຊິຮອດແລ້ວບໍ່ ອັນຫໍ່ເຂົ້ານີ້? ໃກ້ແລ້ວບໍ່? ມະຫາເສດຖີເດ້ ນີ້ມີດິນແຖວນີ້ນະ. ເອີ ເນາະ ເອີ ເປັນຈອກເປັນຈອກເດ້ພີ່ນ້ອງ ມີດິນແຖວນີ້. ແຄມທາງ. ດິນລາວເບິດບໍ່ແຖວນີ້? ຈັກແລ້ວ ເຮົາບໍ່ຮູ້. ບໍ່ທາງລາວ ດິນລາວເບິດເລີຍບໍ່? ແມ່ນ. ໃຊ້ດິນລາວຢູ່ໝ່ອງໃດຊະ? ໂອ້ ນີ້ບໍ່ແມ່ນບໍ່ ນີ້ນະ. ໂອ້ ແປ້ນໜາດີເນາະ. ຂີ້ຝຸ່ນເຂົ້າຕາແລ້ວບັດນີ້. ມາຕໍ່ແລ້ວກໍສະຫຼັບ ສະຫຼັບກັນ ງາມດີພີ່ນ້ອງເອີຍ. ຕໍ່ໃນນີ້ກໍແໜ້ນຄືກັນພີ່ນ້ອງ ງາມໄປອີກແບບເນາະ. ເປັນແນວໃດ ເຫັນຕິກຕັອກບ່າວແລ້ວເປັນແນວໃດ? ກໍເປັນແນວໃດ ບໍ່ໄດ້ນອນ. ບໍ່ໄດ້ນອນ ນອນເບິ່ງຈົນບໍ່ໄດ້ນອນ ງ່ວງ. ເບິ່ງຕິກຕັອກ ເບິ່ງນະ ຕິກຕັອກນີ້ວ່າມີ ບໍ່ໄດ້ຕິກຕັອກເມຍ. ທາງອັນພໍ່ຊ່າງລາວຜູ້ໜຶ່ງລາວໄປເຮືອນນັ້ນບໍ່? ລະວັງໄຟຊັອດເດີ. ຢູທູບບໍ່ໄດ້ເບິ່ງບໍ່? ບໍ່ໄດ້ເບິ່ງຢູທູບ. ຢູ່ບ້ານສະແລວໄປກົບໄມ້ມື້ນີ້ເນາະ. ສີໄມ້ສະຫຼານີ້ເລືອກເພື່ອເອື້ອຍ ເພື່ອມາເຫັນແລ້ວງາມ ແບບວ່າຊິເດ້. ງາມກ່ອນພີ່ນ້ອງນະ. ແລ້ວບໍ່ປູມື້ນີ້? ບໍ່ແລ້ວດອກເນາະ. ມາຍັງຊິມາກົບໄມ້ໃສ່ອີກ ກົບເພື່ອແຂກມັນມີ. ໃຊ່ຢູ່ດອກ ເຮົາມຸງແລ້ວແຫຼະ ເຮັດຢູ່ໃນນີ້ເນາະ ຢູ່ໃນຮົ່ມພີ່ນ້ອງເອີຍ. ສະບາຍຢູ່ດອກ. ວານນີ້ເຈົ້າກໍໄປບໍ່ເຮືອນນ້ອງກອບ? ໄປເນາະ. ມັນໜີບດັບ ເວ້ໆ ເອົາໃຫ້ຕິວ. ນອນຢູ່ນະ ເຮົານອນຫຼິ້ນກັນຕາ. ແບບໃສ່ແປະໄວ້ ແປະໄວ້ ເຮົາບໍ່ໄດ້ຕອກຕະປູບໍ່ນີ້ອ້າຍ? ຕອກໄວ້ເຫຼັ້ມໜຶ່ງບໍ່? ຫາຄືວ່າຢູ່ນີ້ ໂອ້ ຝົນ ໜາເນາະ ໂຕໜາກໍໜາເດ້ພີ່ນ້ອງ. ນີ້ແຫຼະ ມັນເປັນໄມ້ທີ່ບໍ່ໄດ້ອອກຈາກໂຮງເລື່ອຍເດ້ ໄມ້ເຂົາຜ່າຈັກສະຕິນເອົາພີ່ນ້ອງ ກໍເລີຍບໍ່ສົມດຸນກັນເນາະ. ທາງເຮືອນນ້ອງຫວັດໃຈກະເອົາຊ່າງທີ່ວ່າເຮັດເຮືອນນ້ອງ ຕົ້ນກ້າບໍ່ເນາະພີ່ນ້ອງ. ຕົກລົງມາຄົບລາຄາກັນແລ້ວເນາະ 15 ລ້ານເນາະ ເສົາຫົກຕົ້ນ. ໂອ້ຍ ຝົນຕົກອີກແລ້ວ ຕົກອີກແລ້ວ. ບໍ່ໄດ້ມີຫຍັງປຽກບໍ່ຢູ່ໃນລົດ? ມີຢູ່ນະ ຖົງໃສ່ນະເນາະ. ຂີ່ລົດຈັກມາພີ່ນ້ອງເອີຍ ມື້ນີ້ເນາະ ທາງບ່າວບຸນເພິ່ນເອົາລົດໄປລ້າງ ມັນເປື້ອນແຮງ. ໂອ້ ງັດໃຫ້ມັນເຂົ້າແຈບໆບໍ່ນີ້ນະ? ໂອ້ ອ່ອນອີ່ຫຼີຕິ. ສູດເພິ່ນພີ່ນ້ອງເອີຍ. ຮຶບ ບັດເຈົ້າກົບມັນບໍ່ຕຳຕະປູບໍ່ອ້າຍ? ສົ່ງພື້ນ ສົ່ງລົງລຸ່ມ. ອໍ. ປູແລ້ວທັງກົບພີ່ນ້ອງ. ຕົວໃໝ່ນະ. ມາສອງຄົນມື້ນີ້ ມາສອງຄົນ. ຜູ້ໜຶ່ງໄປທາງໃດ? ເອີ ເປັນແມ່ນ້ອງເອີງບໍ່? ແມ່ນ. ແຕ່ວ່າທາງນັ້ນມີແຕ່ເຫຼົ່າໄມ້ປະກ່ອນຊິ ແມ່ນ. ໃຫ້ມາເກັບທາງນີ້ແລ້ວກ່ອນບັດນີ້ເນາະ ເພາະວ່າທາງນີ້ອາໄຫຼ່ມັນມາຄົບເບິດແລ້ວເດ້. ໂດຍ. ທາງນີ້ຄົບເບິດແລ້ວເດ້ ທາງນີ້ມີແຕ່ ມັນຈັ່ງບໍ່ໄດ້ອັນວ່າແລ່ນໄປແລ່ນມາ ເມື່ອຍນຳຝົນນີ້ແຫຼະເນາະ. ເບິດແລ້ວລະ ຕົກກໍບໍ່ແຮງດອກບັດນີ້ ເສດຊາດໄປເລີຍເນາະ. ແມ່ນ. ຮະ ບໍ່ ມັນຊິຕົກອີກຢູ່ຊ່ວງເຂົ້າເຮົາກຳລັງຊິນັ້ນແຫຼະບັດນີ້ ປາໃຫຍ່ລົງແລ້ວບັດນີ້. ຊ່ວງນີ້ຍັງມີປານ້ອຍໆຢູ່ລົງ. ເຄີຍເຫັນຢູ່ບໍ່ເມື່ອກີ້ນີ້? ເຮີ້ຍ ຄັກອີ່ຫຼີ ເຈົ້າ ໂອ້. ແລ້ວລາວກົບມັນໜັກເດ້ ມັນຈະພຽງກັນເບິດເລີຍລາວວ່າ. ແຕ່ວ່າຂະໜາດເຮັດແຈບມັນແຈບມັນຍັງງະ ໄດ້ຢູ່ບໍ່? ແຕ່ວ່າບໍ່ເຮັດແຈບປານນີ້ນະ ມັນຊິງະຈັ່ງໃດ? ເຮັດບໍ່ໃຫ້ເພິ່ນຖົມນ້ຳລາຍເດີເນາະ. ມາແລ້ວມັນກໍຫ່າງອອກເລີຍ. ໂອ້ ແລ້ວມັນກໍຫ່າງອອກບໍ່? ເອີ ຫ່າງ ຫ່ຽວເລີຍ ຫ່ຽວເດ້. ໄມ້ມັນຍັງບໍ່ແຫ້ງພໍເນາະ. ເອີ ແມ່ນຫົວຍອງຊ່ຳນີ້ບໍ່? ໂອ້ ມັນຫ່ຽວເດ້. ອ່າງແບບນີ້ເລີຍ. ອ້ ຄັນບໍ່ໄລ່ຫັ້ນ ສະໄໝແຕ່ຍັງນ້ອຍນີ້ບໍ່ໄດ້ລົງຂ້າງລ່າງ. ໂອ້ ປ້ອນໂລດແລ້ວ ຂ້ອຍເຮັດຈອກ ຈອກໂລດແລ້ວ. ຢູ່ເຮືອນກົກເຮືອນເຂົ້າ ຂ້ອຍຊິເວົ້າຫຍັງ ກົບຫາງກວ່ານີ້ອີກ. ໂດຍ ແມ່ນ ໄມ້ແປ້ນ ແຕ່ໄມ້ແປ້ນໜ້າໃຫຍ່ເດ້ ໜ້າ 40. ແຕ່ບຸລົມຂ້ອຍຍັງເຮັດແລ້ວວະ ບິດ ເຫຍື່ອເຈາະ ເຈາະແລ້ວຂ້ອຍເຮັດ ຂ້ອຍຄ້ານດົງເນາະ. ແລ້ວເນາະ ແລ້ວເນາະ ບໍ່ແລ້ວກໍຈັກໜ້ອຍແລ້ວ. ເປັນຈັ່ງໃດ? ດີໃຈບໍ່? ດີໃຈເນາະ. ກິນເຂົ້າແລ້ວບໍ່ມື້ນີ້? ຮະ? ຍັງ. ເຂົ້າເຊົ້າອະໄລຍັງບໍ່ກິນບໍ່? ຍັງ. ໄປລົງໄປເອົານ້ຳນຳລະວ່າປະ ເອົານ້ຳມາໃຫ້ຊ່າງ. ໂອ້ ໂອ້ ອ່ະ ພີ່ນ້ອງເອີຍ ດຽວນ້ຳໃຫ້ທາງນ້ອງເພິ່ນກ່ອນເນາະ ໄປໃຫ້ຊ່າງກິນນຳ. ລົງມາ. ເອົ້າ ຮ້ອງຫຍັງນະ? ດຽວເອົານ້ຳໃຫ້ນ້ອງເພິ່ນກິນກ່ອນພີ່ນ້ອງເອີຍ. ໄມ້ບໍ່ບຸນບໍ່? ໄມ້ບໍ່ບຸນ? ອ່ະ ນ້ຳເດີ ເອົາແບ່ງຊ່າງກິນນຳເດີ ທີ່ເຫຼືອເຈົ້າກະເອົາໄວ້ກິນນຳ ແບ່ງກັນກິນເດີ. ຮະ? ເຄີຍກິນບໍ່? ຊີມເບິ່ງກ່ອນ ມັນຫວານໄດ໋ນີ້ນະ. ໂອ້ຍ ມັນບໍ່ປ່ຽວດອກ. ມັນປ່ຽວ. ມັນບໍ່ປ່ຽວ ມັນກະສົ້ມນີ້ແຫຼະ. ບໍ່ປ່ຽວ ມັນກະສົ້ມ ແຕ່ມັນບໍ່ຖືກແຫຼະ. ໂດຍ ຊີມເບິ່ງເນາະ. ບໍ່ໄດ້ກະລາວວ່າອອກມາໃໝ່ລະວ່າ ລອງຊີມເບິ່ງເດີລະວ່າ. ຖ້າປ່ຽວກິນ ໃຫ້ເຈົ້າເປັນໜູທົດລອງ. ຂ້ອຍກິນບໍ່ໄດ້ຂອງປ່ຽວ. ຂອງປ່ຽວກິນບໍ່ໄດ້ບໍ່? ເປັນແນວໃດ? ກໍຍັງເຈັບຂາຢູ່ເດ້. ຍັງເຈັບຂາກິນບໍ່ໄດ້? ໂດຍ ຍັງບໍ່ເຊົາບໍ່? ໂດຍ ເຈົ້າກິນບໍ່ໄດ້ ເຈົ້າກໍໃຫ້ນ້ອງເຈົ້າກິນ. ໂດຍ ນົມໄດ້ກິນໄດ້ຢູ່ບໍ່ນົມ? ກໍໄດ້ ແບບບໍ່ຕ້ອງປ່ຽວຫັ້ນນະ. ນົມມັນກິນໄດ້ເນາະ. ໂດຍ ກິນນົມໄປນະຊະ ເອົາ ເອົານົມນີ້ເອົາ. ໂອ້ຍ ຂອບໃຈເດີ. ເອົາ ໄປ ມີແຕ່ວ່າທາງລະວ່າໄປວຽກໄປງານຕໍ່ກ່ອນ ເກັບເອົາເດີຖົງໃສ່. ໂອ້ ບໍ່ເປັນຫຍັງ. ເອົາໃສ່ນົມໄວ້ນີ້ ເອົາ ມັນປິວເວີຍ. ເອີ ກໍວ່າແລ້ວຕະກີ້ຍັງເຫັນ ເອົາຈຸກໃສ່ນີ້. ໂອເຄ ໄປ ມີແຕ່ລະວ່າໄປວຽກໄປງານກ່ອນເດີບັດນີ້ເດີ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ໄປ ສະບາຍດີເດີ. ໄປ ພີ່ນ້ອງ.